ສະບາຍດີທ່ານຜູ້ຊົມທີ່ເຄົາລົບ, ມາພົບກັບເຮົາທັງສອງ ຂໍນຳທ່ານຜູ້ຊົມເຂົ້າສູ່ຮູ້ເຫັນປະເດັນຂ່າວ, ເຊິ່ງຈະໄດ້ນຳເອົາແຫຼ່ງຂ່າວ, ຂໍ້ມູນຂ່າວສານ, ເຫດການທີ່ພົ້ນເດັ່ນ, ບໍ່ວ່າທາງດ້ານການເມືອງ, ການທະຫານ, ເສດຖະກິດ ແລະ ວັດທະນະທຳສັງຄົມ, ສາລະໜ້າຮູ້, ກິລາ ແລະ ການບັນເທີງ ທັງພາຍໃນ ແລະ ຕ່າງປະເທດ ບົນໜ້າໜັງສືພິມກອງທັບປະຊາຊົນລາວ ສະບັບອອກລາຍວັນ ມານຳສະເໜີຕໍ່ກັບບັນດາທ່ານໃນເວລາ 6 ໂມງ 00 ຫາ 6 ໂມງ 30 ນາທີ ຕອນເຊົ້າຂອງທຸກໆວັນ. ເຈົ້າ ທ່ານຜູ້ຊົມ, ເຊິ່ງວ່າຮູ້ເຫັນປະເດັນຂ່າວກໍເປັນອີກໜຶ່ງຊ່ອງທາງທີ່ຈະຊ່ວຍໃຫ້ຜູ້ທີ່ບໍ່ໄດ້ຮັບ ແລະ ກໍ ເຈົ້າ ບໍ່ໄດ້ສຳຜັດກັບໜັງສືພິມໂດຍກົງ ດ້ວຍເງື່ອນໄຂສະພາບແວດລ້ອມ ຫຼື ສິ່ງທີ່ບໍ່ເອື້ອອຳນວຍຕໍ່ຄວາມສະດວກໃນການຮັບເອົາໜັງສືພິມຕ່າງໆ ເຈົ້າ ຫຼື ທ່ານທີ່ຢູ່ໃນເຂດຫ່າງໄກສອກຫຼີກ, ແຕ່ບັນດາທ່ານຍັງສາມາດຕິດຕາມຮັບຊົມເຫດການ ຫຼື ເປັນການເຄື່ອນໄຫວຕ່າງໆໄດ້ຢ່າງຖືກຕ້ອງ ແລະ ກໍທັນເວລາເຊັ່ນດຽວກັນ ຜ່ານທາງໂທລະພາບກອງທັບປະຊາຊົນລາວ. ເຈົ້າ ເຊິ່ງໃນມື້ນີ້ເຮົາທັງສອງຄົນກໍໄດ້ນຳເອົາໜັງສືພິມກອງທັບປະຊາຊົນລາວໃນສະບັບວັນທີ 18 ພຶດສະພາ 2023 ມານຳສະເໜີຕໍ່ກັບບັນດາທ່ານ. ເຈົ້າ ເຊິ່ງໃນນັ້ນ ໃນໜ້າໜັງສືພິມໜ້າທີ 1 ນີ້ກໍຈະມີວຽກງານການເຄື່ອນໄຫວຂອງການນຳກະຊວງປ້ອງກັນປະເທດ ແລະ ກໍວຽກງານອື່ນໆທີ່ປິດອ້ອມຈະມານຳສະເໜີຕໍ່ກັບບັນດາທ່ານ. ເຈົ້າ ແລະ ໃນເບື້ອງຕົ້ນນີ້ເຮົາກໍຈະນຳສະເໜີກ່ຽວກັບຂ່າວຂອງພົນເອກ ຈັນສະໝອນ ໄຊຍະລາດ ຢ້ຽມຢາມພົບປະໂອ້ລົມພະນັກງານຫຼັກແຫຼ່ງກຳລັງປ້ອງກັນຊາດ ປ້ອງກັນຄວາມສະຫງົບແຂວງສະຫວັນນະເຂດ. ເຈົ້າ ວັນທີ 15 ພຶດສະພາ 2023 ນີ້ ສະຫາຍພົນເອກ ຈັນສະໝອນ ໄຊຍະລາດ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນປະເທດ ໄດ້ເຄື່ອນໄຫວຢ້ຽມຢາມ ແລະ ພົບປະໂອ້ລົມພະນັກງານຫຼັກແຫຼ່ງກຳລັງປ້ອງກັນຊາດ ປ້ອງກັນຄວາມສະຫງົບແຂວງສະຫວັນນະເຂດ. ເຊິ່ງໃນນັ້ນ ພາຍຫຼັງທີ່ສະຫາຍ ພົນຈັດຕະວາ ສີທະວີໄຊ ຫົວໜ້າການເມືອງກອງບັນຊາການທະຫານແຂວງສະຫວັນນະເຂດ ໄດ້ລາຍງານສະພາບການເຄື່ອນໄຫວວຽກງານຂອງກຳລັງປ້ອງກັນຊາດ ປ້ອງກັນຄວາມສະຫງົບແຂວງສະຫວັນນະເຂດໃນໄລຍະທີ່ຜ່ານມາ, ໂດຍສະເພາະແມ່ນຮັບປະກັນເຮັດໃຫ້ແຂວງມີສະຖຽນລະພາບທາງດ້ານການເມືອງ, ມີຄວາມສະຫງົບ, ມີຄວາມເປັນລະບຽບຮຽບຮ້ອຍທາງດ້ານສັງຄົມຢ່າງໜັກແໜ້ນ, ໂດຍໄດ້ຫັນເອົາກຳລັງລົງກໍ່ສ້າງຮາກຖານການເມືອງແບບມູນເຊື້ອ, ຕິດພັນກັບສີ່ເນື້ອໃນສີ່ຄາດໝາຍ, ຊ່ວຍອຳນາດການປົກຄອງທ້ອງຖິ່ນເຮັດວຽກງານປ້ອງກັນຊາດ ປ້ອງກັນຄວາມສະຫງົບ, ຕິດພັນກັບການສ້າງຄອບຄົວ ແລະ ບ້ານປ້ອງກັນຊາດເຂັ້ມແຂງ. ມາຮອດປັດຈຸບັນ ປະກາດຮັບຮອງຄອບຄົວ ແລະ ບ້ານປ້ອງກັນຊາດເຂັ້ມແຂງໄດ້ທັງໝົດ 926 ບ້ານ, ມີ 157,103 ຄອບຄົວ. ກຳລັງປ້ອງກັນຊາດ ຂໍອະໄພ ກຳລັງປ້ອງກັນຄວາມສະຫງົບກໍໄດ້ເອົາໃຈໃສ່ໃນການສ້າງບ້ານປ້ອງກັນຊາດ ຂໍອະໄພ ສ້າງບ້ານປ້ອງກັນຄວາມສະຫງົບດີໄດ້ 78 ບ້ານ, ມີ 49,064 ຄອບຄົວ. ແລະ ໃນນັ້ນ ສະຫາຍພົນເອກ ຈັນສະໝອນ ໄຊຍະລາດ ໄດ້ຮຽກຮ້ອງໃຫ້ກຳລັງປ້ອງກັນຊາດ ປ້ອງກັນຄວາມສະຫງົບແຂວງສະຫວັນນະເຂດ ຍົກສູງຄວາມຮັບຜິດຊອບໃນການນຳພາຊີ້ນຳປະຕິບັດໜ້າທີ່ການເມືອງຂອງກົມກອງ, ເອົາໃຈໃສ່ສຶກສາອົບຮົມການເມືອງ, ນຳພາແນວຄິດໃຫ້ພະນັກງານນັກຮົບດ້ວຍຫຼາຍຮູບການ ແລະ ແທດເຖິງແຕ່ລະເປົ້າໝາຍ. ເຈົ້າ ທ່ານຜູ້ຊົມ ແລະ ຕໍ່ໄປເນາະ ເຮົາກໍຍັງຢູ່ໜ້າໜັງສືພິມທີ 1 ເນາະ ມາຕໍ່ກັນທີ່ເຜີຍແຜ່ເຊື່ອມຊຶມເນື້ອໃນກອງປະຊຸມວຽກງານການເມືອງແນວຄິດທົ່ວປະເທດຄັ້ງທີ 5. ວັນທີ 17 ພຶດສະພາ 2023 ນີ້, ຫ້ອງການເມືອງກົມໃຫຍ່ການເມືອງກອງທັບ ໄດ້ເຜີຍແຜ່ເຊື່ອມຊຶມ ຈັດຕັ້ງຜັນຂະຫຍາຍເນື້ອໃນກອງປະຊຸມວຽກງານການເມືອງແນວຄິດທົ່ວປະເທດຄັ້ງທີ 5 ໃຫ້ພະນັກງານຫຼັກແຫຼ່ງທົ່ວອົງການກົມໃຫຍ່ການເມືອງກອງທັບ. ໂດຍການເປັນປະທານຂອງສະຫາຍພົນຕີ ສອນທອງ ພົມລາວົງ ກຳມະການຄະນະປະຈຳພັກກະຊວງປ້ອງກັນປະເທດ, ຮອງຫົວໜ້າກົມໃຫຍ່ການເມືອງກອງທັບ. ການເຜີຍແຜ່ເຊື່ອມຊຶມດັ່ງກ່າວ ເພື່ອເຮັດໃຫ້ຄະນະພັກ, ຄະນະບັນຊາ, ພະນັກງານຫຼັກແຫຼ່ງ ສ້າງຄວາມເຂົ້າໃຈເປັນເອກະພາບຢ່າງເລິກເຊິ່ງຕໍ່ບັນດາເນື້ອໃນ ຈິດໃຈທີ່ໄດ້ກຳນົດໄວ້ໃນບົດສະຫຼຸບຕີລາຄາສະພາບການຈັດຕັ້ງປະຕິບັດວຽກງານການເມືອງແນວຄິດ ໃນໄລຍະແຕ່ປີ 2022 ຫາ 2023 ແລະ ທິດທາງຮອດປີ 2025. ບົດຄຳເຫັນຊີ້ນຳຂອງສະຫາຍເລຂາທິການໃຫຍ່ຕໍ່ກອງປະຊຸມວຽກງານການເມືອງແນວຄິດທົ່ວປະເທດຄັ້ງທີ 5 ແລະ ມະຕິກອງປະຊຸມວຽກງານການເມືອງແນວຄິດທົ່ວປະເທດຄັ້ງທີ 5. ເຈົ້າ ທ່ານຜູ້ຊົມ ແລະ ຕໍ່ໄປເຮົາກໍຍັງຈະສືບຕໍ່ໃນການນຳສະເໜີຂ່າວໃຫ້ບັນດາທ່ານໄດ້ຕິດຕາມຮັບຊົມ ເຈົ້າ ຜ່ານທາງໜັງສືພິມກອງທັບປະຊາຊົນລາວໃນໜ້າທີ 1 ນີ້. ນັ້ນກໍຄືຂ່າວປະທານກຳມາທິການປ້ອງກັນຊາດປ້ອງກັນຄວາມສະຫງົບສະພາແຫ່ງຊາດ ພົບປະໂອ້ລົມພະນັກງານຫຼັກແຫຼ່ງກອງພົນທີ 2. ໃນວັນທີ 16 ພຶດສະພາ 2023 ສະຫາຍພົນຕີ ວົງສັກ ພັນທະວົງ ຄະນະປະຈຳສະພາແຫ່ງຊາດ ປະທານກຳມະການປ້ອງກັນຊາດປ້ອງກັນຄວາມສະຫງົບແຫ່ງຊາດ ໄດ້ເຄື່ອນໄຫວພົບປະໂອ້ລົມພະນັກງານຫຼັກແຫຼ່ງກອງພົນທີ 2. ເຈົ້າ. ສະຫາຍພົນຕີ ວົງສັກ ພັນທະວົງ ໄດ້ຍົກໃຫ້ເຫັນພາລະບົດບາດຂອງສະພາແຫ່ງຊາດ ແລະ ໄດ້ຊີ້ແຈງໃຫ້ເຫັນຜົນສຳເລັດຂອງກອງປະຊຸມສະໄໝສາມັນເທື່ອທີ 4 ຂອງສະພາແຫ່ງຊາດຊຸດທີ 9 ເຈົ້າ ພ້ອມທັງຮຽກຮ້ອງໃຫ້ຄະນະພັກຄະນະບັນຊາແຕ່ລະຂັ້ນ ຍົກສູງນ້ຳໃຈຄວາມຮັບຜິດຊອບຂອງຕົນຕໍ່ໜ້າທີ່ການເມືອງທີ່ພັກລັດຂັ້ນເທິງ ກໍຄືການຈັດຕັ້ງມອບໝາຍໃຫ້. ເຊິ່ງວ່າການລົງພົບປະໃນຄັ້ງນີ້ກໍເພື່ອເປັນການເຮັດໃຫ້ວຽກງານຕ່າງໆນັ້ນ ເຈົ້າ ມີຄວາມຮັດກຸມຂຶ້ນກວ່າເກົ່າ ແລະ ກໍໄດ້ມີການພົບປະເຊິ່ງກັນແລະກັນ. ພ້ອມກັນໄດ້ຍົກໃຫ້ເຫັນເຖິງພາລະບົດບາດຂອງສະພາແຫ່ງຊາດ ເຊິ່ງວ່າຢູ່ໃນອຳນາດການປົກຄອງໃນປະເທດເຮົາກໍຈະມີຢູ່ສາມອຳນາດຄືກັນ, ບໍ່ວ່າຈະເປັນອຳນາດບໍລິຫານ, ເຈົ້າ ຕຸລາການ ແລະ ກໍນິຕິບັນຍັດນັ້ນເອງ. ເຈົ້າ, ທ່ານຜູ້ຊົມ, ຕໍ່ໄປເຮົາມາຕິດຕາມຮັບຊົມຂ່າວໂຮງງານ ອ.674 ມອບຮັບປືນສ້ອມແປງສຳເລັດປະຈຳປີ 2022. ເມື່ອບໍ່ດົນມານີ້, ໂຮງງານ ອ.674 ໄດ້ຈັດພິທີມອບຮັບອາວຸດທີ່ນຳເຂົ້າມາສ້ອມແປງ ແລະ ຍິງທົດລອງກວດກາເຕັກນິກດ້ວຍລູກປືນແທ້ປະຈຳປີ 2022 ລະຫວ່າງໂຮງງານ ອ.674 ແລະ ບັນດາກົມກອງທີ່ນຳເອົາອາວຸດເຂົ້າມາສ້ອມແປງ. ໂດຍການເຂົ້າຮ່ວມເປັນປະທານຂອງສະຫາຍພົນຈັດຕະວາ ຄອນສະຫວັນ ມິ່ງຈຳປາບານ ຮອງຫົວໜ້າກົມໃຫຍ່ການເມືອງ, ຂໍອະໄພ, ຮອງຫົວໜ້າກົມໃຫຍ່ເຕັກນິກກອງທັບ ເພື່ອເປັນການຟື້ນຟູ ແລະ ສ້ອມແປງອາວຸດດັ່ງກ່າວໃຫ້ມີຄວາມຮັບປະກັນທາງດ້ານຄຸນນະພາບ, ມີເຄື່ອງປະກອບຕິດຫ້ອຍ ອັນຈຳເປັນ, ແນໃສ່ເຮັດໃຫ້ອາວຸດສາມາດນຳໃຊ້ເຂົ້າໃນວຽກງານກຽມພ້ອມສູ້ຮົບ ແລະ ຝຶກແອບຮ່ຳຮຽນຂອງກົມກອງ. ເຈົ້າ, ທ່ານຜູ້ຊົມ, ແລະ ນັ້ນກໍແມ່ນຂ່າວທາງໂຮງງານ ອ.674 ມອບຮັບປືນສ້ອມແປງສຳເລັດປະຈຳປີ 2022 ເຊິ່ງວ່າອາວຸດຍຸດໂທປະກອນນີ້ ເມື່ອເວລາໃຊ້ໄປດົນແລ້ວກໍມີການເປ່ເພ. ເຈົ້າ. ດັ່ງນັ້ນຈຶ່ງໄດ້ມີການສ້ອມແປງເພື່ອໃຫ້ກັບມານຳໃຊ້ ແລະ ສາມາດປະກອບເຂົ້າໃນການຝຶກແອບຮ່ຳຮຽນ ຫຼື ໃຊ້ໃນການປະຕິບັດຕົວຈິງໄດ້ເຊັ່ນດຽວກັນ. ເຈົ້າ. ທ່ານຜູ້ຊົມ, ຕໍ່ໄປເຮົາຈະໃຫ້ບັນດາທ່ານໄດ້ໄປຕິດຕາມຮັບຊົມຂ່າວຜ່ານແຜນການກະກຽມສະເຫຼີມສະຫຼອງວັນສ້າງຕັ້ງວິທະຍາຄານເຕັກນິກການທະຫານຄົບຮອບ 10 ປີ. ວັນທີ 12 ພຶດສະພາ 2023 ວິທະຍາຄານເຕັກນິກການທະຫານໄດ້ຈັດກອງປະຊຸມຜ່ານແຜນການກະກຽມສະເຫຼີມສະຫຼອງວັນສ້າງຕັ້ງວິທະຍາຄານເຕັກນິກການທະຫານຄົບຮອບ 10 ປີ ໂດຍການເປັນປະທານຂອງສະຫາຍພົນຈັດຕະວາ ແສງຍືນ ລັດສະໝີ ຫົວໜ້າການເມືອງວິທະຍາຄານເຕັກນິກການທະຫານ. ເຊິ່ງວ່າການຜ່ານ ຫຼືວ່າການຈັດກອງປະຊຸມໃນຄັ້ງນີ້ ກໍເພື່ອເປັນການກະກຽມຄວາມພ້ອມເຂົ້າໃສ່ໃນການສະເຫຼີມສະຫຼອງຄົບຮອບ 10 ປີຂອງວິທະຍາຄານດັ່ງກ່າວ. ເຈົ້າ, ເຊິ່ງເຫັນໄດ້ວ່າພະນັກງານນັກຮົບທົ່ວວິທະຍາຄານເຕັກນິກກອງທັບແມ່ນມີຄວາມຈູບຈ້າວຫ້າວຫັນ ເຈົ້າ ໃນການປະຕິບັດໜ້າທີ່ວຽກງານເພື່ອກຽມພ້ອມສະເຫຼີມສະຫຼອງວັນສ້າງຕັ້ງກົມກອງຂອງຕົນ. ເຈົ້າ, ທ່ານຜູ້ຊົມ, ເຮົາມາຕໍ່ກັນທີ່ ຫົວໜ້າການເມືອງກອງພົນທີ 2 ເຄື່ອນໄຫວຊຸກຍູ້ຂະບວນການຢູ່ກອງພັນໃຫຍ່ 201. ວັນທີ 12 ພຶດສະພາ 2023 ສະຫາຍພົນຈັດຕະວາ ວຽງແກ້ວ ສີສຸລາດ ຫົວໜ້າການເມືອງກອງພົນທີ 2 ໄດ້ລົງເຄື່ອນໄຫວຊຸກຍູ້ວຽກງານຂະບວນການຢູ່ກອງພັນໃຫຍ່ 201 ກອງພົນທີ 2 ພ້ອມທັງເນັ້ນໜັກໃຫ້ຄະນະພັກ, ຄະນະບັນຊາ, ພະນັກງານຫຼັກແຫຼ່ງກອງພັນໃຫຍ່ 201 ຈົ່ງຍົກສູງສະຕິຄວາມເຂົ້າໃຈຕໍ່ກັບໜ້າທີ່ວຽກງານການເມືອງຂອງຕົນ. ເຈົ້າ, ທ່ານຜູ້ຊົມ, ຕໍ່ໄປເຮົາຈະໃຫ້ບັນດາທ່ານໄດ້ໄປຕິດຕາມຮັບຊົມຂ່າວໂຮງຮຽນທິດສະດີການເມືອງກອງທັບ ປາຖະກະຖາມູນເຊື້ອສອງວັນປະຫວັດສາດ. ວັນທີ 17 ພຶດສະພາ 2023 ນີ້, ໂຮງຮຽນທິດສະດີການເມືອງກອງທັບໄດ້ປາຖະກະຖາມູນເຊື້ອສອງວັນປະຫວັດສາດ ຄື ວັນວີລະກຳກອງພັນທີ 2 ຝ່າວົງປິດລ້ອມຂອງ ເຈົ້າ ສັດຕູ ຢູ່ທົ່ງໄຫຫີນ ແຂວງຊຽງຂວາງ ຄົບຮອບ 64 ປີ ແລະ ວີລະກຳແຫກຄຸກຂອງບັນດາຜູ້ນຳພັກ ແລະ ຂໍອະໄພ ຂອງບັນດາຜູ້ນຳພັກ ແລະ ແນວລາວຮັກຊາດ ຄົບຮອບ 65 ປີ ໂດຍການເປັນປະທານ ແລະ ປາຖະກະຖາຂອງສະຫາຍພົນຈັດຕະວາ ຄຳຜາຍ ສະພັງເໜືອ ຫົວໜ້າການເມືອງ ໂຮງຮຽນທິດສະດີການເມືອງກອງທັບ. ເຈົ້າ. ເຊິ່ງວ່າໃນນັ້ນ ທາງສະຫາຍກໍໄດ້ຍົກໃຫ້ເຫັນມູນເຊື້ອອັນອົງອາດກ້າຫານ ແລະ ຄວາມມີນ້ຳໃຈເດັດດ່ຽວໜຽວແໜ້ນ ແລະ ມີໄຫວພິບສະຫຼາດສ່ອງໃສຂອງພະນັກງານນັກຮົບໃນກອງພັນທີ 2 ໂດຍພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ ເຈົ້າ ແລະ ຍົກໃຫ້ເຫັນມູນເຊື້ອວິລະກຳຕົນຄຸກຢ່າງມະຫັດສະຈັນຂອງບັນດາຜູ້ນຳຂອງພັກ ແລະ ແນວລາວສ້າງຊາດ. ທັງນີ້ເພື່ອເປັນການສຶກສາອົບຮົມໃຫ້ພະນັກງານສະມາຊິກພັກນັກຮົບເຊື່ອມຊຶມກຳແໜ້ນຕໍ່ມູນເຊື້ອດັ່ງກ່າວ. ເຊິ່ງວ່າ 2 ວັນປະຫວັດສາດນີ້ກໍຖືໄດ້ວ່າເປັນ 2 ວັນທີ່ມີຄວາມໝາຍຄວາມສຳຄັນ ເຈົ້າ ເຊິ່ງວ່າຫຼາຍຄົນກໍຕ້ອງໄດ້ຮຽນຮູ້ເອົາມູນເຊື້ອອັນດີງາມຂອງບັນດາພະນັກງານນັກຮົບ ແລະ ກໍຜູ້ນຳໃນຮຸ່ນກ່ອນທີ່ເພິ່ນໄດ້ເອີ້ນວ່າທຸກຍາກແສນເຂັນກວ່າທີ່ຈະສາມາດປົດປ່ອຍປະເທດຊາດ ແລະ ສ້າງຕັ້ງເປັນສາທາລະນະລັດ ປະຊາທິປະໄຕ ປະຊາຊົນລາວຈົນເຖິງທຸກວັນນີ້. ເຈົ້າ ທ່ານຜູ້ຊົມ ແລະ ເຮົາມາຕໍ່ກັນທີ່ວິທະຍາຄານພະລາທິການກອງທັບປິດຊຸດອົບຮົມວຽກງານການເມືອງແນວຄິດໃຫ້ພະນັກງານນັກຮົບຊຸດທີ 2. ວັນທີ 15 ພຶດສະພາ 2023 ວິທະຍາຄານພະລາທິການກອງທັບໄດ້ປິດຊຸດອົບຮົມການເມືອງແນວຄິດໃຫ້ພະນັກງານຊຸດທີ 2 ໂດຍການເປັນປະທານຂອງສະຫາຍພັນເອກ ແສງທອງ ອຸ່ນນາງ ຫົວໜ້າຫ້ອງການເມືອງວິທະຍາຄານພະລາທິການກອງທັບ, ເຊິ່ງມີກຳນົດເວລາ 4 ວັນ, ເລີ່ມແຕ່ວັນທີ 9 ຫາວັນທີ 15. ເຊິ່ງຕະຫຼອດໄລຍະຂອງການຝຶກແອບຮ່ຳຮຽນທາງດ້ານການເມືອງແນວຄິດ, ພະນັກງານນັກຮົບຂອງພວກເຮົາກໍຖືໄດ້ວ່າໄດ້ມີການເຊື່ອມຊຶມ, ບໍ່ວ່າຈະເປັນທາງດ້ານວຽກງານວິຊາສະເພາະ ຫຼືວ່າປະຕິບັດໄດ້ຕາມໜ້າທີ່ວຽກງານພາລະບົດບາດຂອງກອງທັບຢ່າງເຂັ້ມງວດ. ເຈົ້າ ທ່ານຜູ້ຊົມ ແລະ ກໍມາຕໍ່ໃນຂ່າວສຸດທ້າຍໃນໜ້າທີ 1 ຂອງໜັງສືພິມກອງທັບນີ້, ເຮົາຈະໃຫ້ບັນດາທ່ານໄດ້ໄປຕິດຕາມຮັບຊົມຂ່າວຂອງກອງພັນໃຫຍ່ 279 ຈັດຕັ້ງຫັດແອບຍິງລູກ ຂໍອະໄພ ຈັດຕັ້ງຫັດແອບຍິງເປົ້າໝາຍດ້ວຍລູກປືນແທ້. ໃນລະຫວ່າງວັນທີ 10 ຫາ 11 ພຶດສະພາ 2023 ກອງພັນໃຫຍ່ 279 ໄດ້ຈັດຕັ້ງຫັດແອບຍິງເປົ້າໝາຍດ້ວຍລູກປືນແທ້ ປະຈຳປີ 2023 ໃຫ້ພະນັກງານນັກຮົບ ແລະ ທະຫານໃໝ່, ໂດຍມີສະຫາຍພັນເອກ ບຸນຍັງ ແກ້ວດາມສີ ຫົວໜ້າການເມືອງກອງພັນໃຫຍ່ 279. ເຊິ່ງການຫັດແອບໃນການຍິງເປົ້າໝາຍດ້ວຍລູກປືນແທ້ນີ້ ກໍ ເຈົ້າ ເພື່ອເຮັດໃຫ້ພະນັກງານນັກຮົບມີຄວາມຊຳນິຊຳນານ ເຈົ້າ ແລະ ຄ່ອງແຄ້ວຕໍ່ວິຊາສະເພາະທີ່ຕົນເອງໄດ້ຝຶກຝົນຮ່ຳຮຽນມາ ເພື່ອກຽມພ້ອມຕອບຕ້ານກັບທຸກສະຖານະການທີ່ຈະເກີດຂຶ້ນໃນສັງຄົມ. ທ່ານຜູ້ຊົມ, ຕໍ່ໄປເຮົາຈະໃຫ້ບັນດາທ່ານໄດ້ໄປພັກຊົມສິ່ງທີ່ໜ້າສົນໃຈຈາກທາງສະຖານີກັນກ່ອນ, ແລ້ວຄ່ອຍກັບເຂົ້າສູ່ໄລຍະທີ 2 ຂອງຮູ້ເຫັນປະເດັນຂ່າວ. ເຈົ້າ. ເມື່ອພວກເຮົາຢູ່ພາຍໃຕ້ຊາຍຄາຂອງສະຖານີໂທລະພາບກອງທັບ, ບໍ່ວ່າຈະໃກ້ ຫຼື ໄກ, ສະດວກ ຫຼື ຫຍຸ້ງຍາກ, ພວກເຮົາກໍພ້ອມທີ່ຈະເດີນທາງໄປເອົາຂໍ້ມູນຂ່າວສານ ເພື່ອໃຫ້ທ່ານຜູ້ຊົມນັ້ນໄດ້ຮັບຊົມທັນເວລາ, ທັນເຫດການ. ເຮົາ ສິບໂທ ວັນນະນີ ໄຊຍະລາດ ມີຄວາມພາກພູມໃຈທີ່ໄດ້ຮັບໃຊ້ປະເທດຊາດ ແລະ ຮັບໃຊ້ປະຊາຊົນ. ພວກເຮົາຄຳນຶງເຖິງຈັນຍາບັນ ແລະ ໜ້າທີ່ຮັບຜິດຊອບສະເໝີ. ຫົວໃຈຫຼັກຂອງການເຮັດວຽກແມ່ນວ່ອງໄວ, ຊັດເຈນ, ຄົບຖ້ວນ ແລະ ຖືກຕ້ອງ. ໂທລະພາບກອງທັບກຳເນີດເຕີບໃຫຍ່, ຂະຫຍາຍໂຕ ຄຽງຄູ່ກັບການພັດທະນາຂອງກອງທັບໃນໄລຍະໃໝ່. ພວກເຮົາມີຄວາມພ້ອມທາງດ້ານບຸກຄະລາກອນ, ອຸປະກອນ ແລະ ຈິດໃຈອັນເປັນໜຶ່ງດຽວໃນການນຳສະເໜີຂ່າວສານ. ການເຄື່ອນໄຫວຂອງກອງທັບປະຊາຊົນລາວກໍຄືປະເທດຊາດ. ພວກເຮົາມີການວາງແຜນພັດທະນາປັບປຸງການເຮັດວຽກໃນທຸກໆອາທິດ. ເພື່ອໃຫ້ແນ່ໃຈວ່າທ່ານຜູ້ຊົມຈະໄດ້ຮັບສາລະຄວາມຮູ້ທີ່ຄົບຖ້ວນ ແລະ ຊັດເຈນ. ໂທລະພາບກອງທັບປະຊາຊົນລາວ ມຸ່ງໝັ້ນກ້າວໄກ, ໃສ່ໃຈພັດທະນາວິຊາການ, ຈັນຍາບັນສື່ມວນຊົນ, ຝຶກຝົນທ່ຽງທຳ, ນຳສະເໜີຂໍ້ມູນຂ່າວສານ, ສາລະບັນເທີງ, ວ່ອງໄວ, ທັນສະໄໝ, ບໍລິການຮັບໃຊ້ປະຊາຊົນ. ເຈົ້າ ທ່ານຜູ້ຊົມ, ກັບເຂົ້າມາໃນໄລຍະນີ້ກໍຍັງຈະນຳພາທ່ານຜູ້ຊົມໄປພົບກັບຫຼາກຫຼາຍຂ່າວ, ເຊິ່ງຕໍ່ໄປຈະໃຫ້ບັນດາທ່ານໄດ້ໄປຕິດຕາມຮັບຊົມ ແຂວງຄຳມ່ວນມອບໃບຍ້ອງຍໍໃຫ້ຄະນະປະຕິບັດງານພິເສດ 589 ສາທາລະນະລັດສັງຄົມນິຍົມຫວຽດນາມ. ວັນທີ 13 ພຶດສະພາ 2023 ຢູ່ທີ່ເຮືອນພັກກອງປະຕິບັດງານພິເສດ 589 ສາທາລະນະລັດສັງຄົມນິຍົມຫວຽດນາມ ຢູ່ບ້ານໂພນສີທ່າ ເມືອງທ່າແຂກ ແຂວງຄຳມ່ວນ ໄດ້ຈັດພິທີມອບໃບຍ້ອງຍໍໃຫ້ພະນັກງານນັກຮົບກອງປະຕິບັດງານພິເສດ 589 ສາທາລະນະລັດສັງຄົມນິຍົມຫວຽດນາມ ທີ່ປະຕິບັດໜ້າທີ່ຊອກຄົ້ນອັດຖິທະຫານອາສາສະໝັກ ແລະ ຊ່ຽວຊານຫວຽດນາມທີ່ເສຍສະຫຼະຊີວິດໃນປາງສົງຄາມ. ສະຫາຍ ແກ້ວອຸດອນ ບຸດສິງຄອນ ໄດ້ເປັນກຽດຂຶ້ນມອບໃບຍ້ອງຍໍຂອງເຈົ້າແຂວງແຂວງຄຳມ່ວນໃຫ້ແກ່ພະນັກງານນັກຮົບກອງປະຕິບັດງານພິເສດ 589 ສາທາລະນະລັດສັງຄົມນິຍົມຫວຽດນາມ ຈຳນວນ 15 ສະຫາຍ ແລະ ສະຫາຍ ພົນຈັດຕະວາ ສົມເຄນ ອັບປະສອນ ກໍໄດ້ຂຶ້ນມອບໃບຍ້ອງຍໍຂອງກອງບັນຊາການທະຫານແຂວງຄຳມ່ວນ ໃຫ້ພະນັກງານກອງປະຕິບັດງານພິເສດ 589 ສາທາລະນະລັດສັງຄົມນິຍົມຫວຽດນາມ ຈຳນວນ 15 ສະຫາຍ. ທັງນີ້ເພື່ອເປັນການສະແດງຄວາມຂອບໃຈຕໍ່ວັນສຳຄັນດັ່ງກ່າວ. ເຈົ້າ ທ່ານຜູ້ຊົມ, ນັ້ນກໍແມ່ນເປັນອີກໜຶ່ງຂ່າວທີ່ມີການເຄື່ອນໄຫວລະຫວ່າງລາວ ແລະ ກໍຫວຽດນາມ ທີ່ໄດ້ຊ່ວຍເຫຼືອກັນມາໂດຍຕະຫຼອດ, ໂດຍສະເພາະກໍໃນໄລຍະທີ່ຕໍ່ສູ້ປົດປ່ອຍຊາດນັ້ນ, ສອງຊາດລາວຫວຽດນາມກໍໄດ້ຊ່ວຍເຫຼືອເຊິ່ງກັນແລະກັນ ໃນການຕໍ່ສູ້ກັບຈັກກະພັດຜູ້ທີ່ມາຮຸກຮານທັງແບບເກົ່າ ແລະ ແບບໃໝ່ ແລະ ໃນການປົກຄອງ ຫຼືວ່າຢູ່ໃນໄລຍະໃໝ່ນີ້ ກໍທັງສອງປະເທດກໍໄດ້ມີການຊ່ວຍເຫຼືອກັນມາໂດຍຕະຫຼອດ, ບໍ່ວ່າຈະເປັນທາງດ້ານເສດຖະກິດສັງຄົມ, ວັດທະນະທຳ ແລະ ກໍທາງດ້ານການທະຫານ. ເຈົ້າ. ທ່ານຜູ້ຊົມ, ຕໍ່ໄປຈະໃຫ້ບັນດາທ່ານໄດ້ໄປຕິດຕາມຮັບຊົມຂ່າວໂຮງໝໍສູນກາງ 103 ກອງທັບ ສະເຫຼີມສະຫຼອງວັນພະຍາບານສາກົນ 12 ພຶດສະພາ ແລະ ປິດຊຸດອົບຮົມການພະຍາບານຄົນເຈັບໜັກ. ວັນທີ 12 ພຶດສະພາ 2023 ນີ້, ໂຮງໝໍສູນກາງ 103 ກອງທັບ ໄດ້ຈັດພິທີສະເຫຼີມສະຫຼອງວັນພະຍາບານສາກົນ 12 ພຶດສະພາ ແລະ ປິດຊຸດອົບຮົມການພະຍາບານຄົນເຈັບໜັກຂອງພະແນກຊ່ຽວຊານຈາກໂຮງໝໍຊີຈິງ ສາທາລະນະລັດປະຊາຊົນຈີນ ຊຸດທີ 8. ປະຫວັດຄວາມເປັນມາຂອງວັນພະຍາບານສາກົນ 12 ພຶດສະພາ ເຊິ່ງກົງກັບວັນເກີດຂອງນາງ ຟລໍເຣນ ໄນຕິງເກວ ເກີດເມື່ອວັນທີ 12 ພຶດສະພາ 1820 ແລະ ໄດ້ເສຍຊີວິດໃນວັນທີ 13 ສິງຫາ 1910 ໃນຄອບຄົວຊາວອັງກິດຜູ້ຮັ່ງມີ, ແຕ່ມາຕັ້ງຖິ່ນຖານທີ່ເມືອງຟລໍເຣນ ປະເທດອີຕາລີ, ເຮັດໃຫ້ນາງຟລໍເຣນໄດ້ຮັບການສຶກສາທີ່ດີຕັ້ງແຕ່ໄວເດັກ. ໃນທີ່ສຸດລາວກໍສາມາດເຂົ້າຮຽນພະຍາບານຈົນສຳເລັດການສຶກສາ, ຂໍອະໄພ, ສຶກສາຕາມຄວາມມຸ່ງໝາຍ. ເມື່ອເກີດສົງຄາມໄຄຣມຽນ ຟລໍເຣນ, ນາງຟລໍເຣນ ໄນຕິງເກວ ໄດ້ເປັນຜູ້ເສຍສະຫຼະ, ເປັນຜູ້ອາສາຊ່ວຍເຫຼືອທະຫານຜູ້ບາດເຈັບຈາກສົງຄາມໄຄຣມຽນ ຈົນໄດ້ຮັບສາຍາວ່າ ສຸພາບສະຕີແຫ່ງແສງທຽນ ຟລໍເຣນ ໄນຕິງເກວ. ນັ້ນກໍແມ່ນຖືວ່າເປັນການສະເຫຼີມສະຫຼອງວັນພະຍາບານສາກົນ, ເຊິ່ງກໍມີຕົ້ນກຳເນີດມາຈາກຜູ້ຍິງຄົນໜຶ່ງທີ່ໄດ້ສຶກສາ, ມີນ້ຳໃຈທີ່ຈະຊ່ວຍເຫຼືອເພື່ອນມະນຸດດ້ວຍກັນ, ເຊິ່ງວ່ານາງກໍໄດ້ທຸ່ມທຸກສະຕິປັນຍາ ແລະ ເຫື່ອແຮງໃນການປິ່ນປົວຜູ້ບາດເຈັບທີ່ໄດ້ຮັບບາດເຈັບຈາກສົງຄາມໃນເວລານັ້ນ. ເຈົ້າ, ແລະ ນັ້ນກໍແມ່ນແຮງຜັກດັນໃຫ້ແກ່ພະນັກງານແພດໝໍໃນການ ເຈົ້າ ປະຕິບັດໜ້າທີ່ ຮັກສາໄດ້ຈັນຍາບັນຂອງແພດປະຕິວັດ. ເຈົ້າ. ເຈົ້າ, ທ່ານຜູ້ຊົມ, ແລ້ວເຮົາມາຕໍ່ກັນທີ່ກອງພັນໃຫຍ່ 702 ສະຫຼຸບການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ປະຈຳປີ 2022. ວັນທີ 16 ພຶດສະພາ 2023 ນີ້, ກອງພັນໃຫຍ່ 702 ໄດ້ຈັດກອງປະຊຸມສະຫຼຸບກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ປະຈຳປີ 2022 ໂດຍການເປັນປະທານຂອງສະຫາຍພັນເອກ ສີວິໄລ ພົງເຜົ່າວິໄລ ເລຂາຄະນະພັກ, ຫົວໜ້າການເມືອງກອງພັນໃຫຍ່ 702. ປັດຈຸບັນກອງພັນໃຫຍ່ 702 ມີທັງໝົດ 22 ໜ່ວຍພັກ, ໃນນັ້ນມີໜ່ວຍພັກ 18 ໜ່ວຍ, ເຈົ້າ, ຂໍອະໄພ, ໃນນັ້ນມີໜ່ວຍພັກແຂງ 18 ໜ່ວຍ, ໜ່ວຍພັກກາງສີ່ໜ່ວຍ, ມີສະມາຊິກພັກທັງໝົດ 410 ສະຫາຍ, ຍິງ 55 ສະຫາຍ, ມີສະມາຊິກພັກແຂງ 398 ສະຫາຍ, ຍິງ 54 ສະຫາຍ, ສະມາຊິກພັກກາງ 11 ສະຫາຍ, ຍິງໜຶ່ງສະຫາຍ. ສ້າງຂະບວນການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນໄດ້ 18 ໜ່ວຍ, ໃນນີ້ໜ່ວຍພັກທີ່ຖືກຮັບຮອງສີ່ຄັ້ງຕິດຕໍ່ກັນມີ 13 ໜ່ວຍພັກ, ໜ່ວຍພັກທີ່ຖືກຮັບຮອງສາມຄັ້ງຕິດຕໍ່ກັນມີໜຶ່ງໜ່ວຍພັກ, ໜ່ວຍພັກທີ່ຖືກຮັບຮອງໃໝ່ສີ່ໜ່ວຍພັກ. ເຈົ້າ ແລະ ນັ້ນກໍແມ່ນຜົນງານຕ່າງໆທີ່ກອງພັນໃຫຍ່ 702 ຍາດມາໄດ້, ເຊິ່ງເຫັນວ່າຜົນງານຂອງເຂົາເຈົ້ານັ້ນລ້ວນແລ້ວແຕ່ມີຜົນງານທີ່ໂດດເດັ່ນ. ເຈົ້າ ທ່ານຜູ້ຊົມ ແລະ ຕໍ່ໄປຈະໃຫ້ບັນດາທ່ານໄດ້ໄປຕິດຕາມຮັບຊົມຂ່າວກອງພັນໃຫຍ່ 102 ສະຫຼຸບວຽກງານການເງິນປະຈຳປີ 2022. ເຈົ້າ. ວັນທີ 10 ພຶດສະພາ 2023 ນີ້ ກອງພັນໃຫຍ່ 102 ກອງພົນທີ 1 ໄດ້ເປີດກອງປະຊຸມສະຫຼຸບວຽກງານການເງິນທົ່ວກອງພັນປະຈຳປີ 2022 ແລະ ວາງທິດທາງແຜນການປະຈຳປີ 2023 ໂດຍການເປັນປະທານຂອງສະຫາຍພັນໂທ ສົມຈັນ ກອງໄຊສອນ ຫົວໜ້າການເມືອງກອງພັນໃຫຍ່ 102. ເຊິ່ງວ່າໃນໄລຍະທີ່ຜ່ານມາໄດ້ຮັບເງິນຈາກງົບປະມານເງິນເດືອນ ແລະ ເງິນຊື້ເຂົ້າກິນຈາກຂັ້ນເທິງ ລວມທັງໝົດຈຳນວນ 18 ຕື້ 885 ລ້ານ 380 ພັນ 568 ກີບ, ຮັບເງິນບໍລິຈາກ ຂໍອະໄພ ຮັບເງິນບໍລິຫານກົມກອງ 270 ລ້ານ 8 ພັນກີບ, ເງິນປັບປຸງກໍ່ສ້າງກົມກອງ 37 ລ້ານ 8 ແສນກີບ ແລະ ຮັບຈາກການສ້າງລາຍຮັບຕ່າງ ຂໍອະໄພ ສ້າງລາຍຮັບຕ່າງໆຂອງກົມກອງ ຈຳນວນ 465 ລ້ານ 7 ແສນ 10 ພັນ 500 ກີບ. ເງິນແຕ່ລະຫ່ວງໄດ້ເບີກຈ່າຍໃຫ້ກົມກອງຖືກຕ້ອງຕາມແຜນການງົບປະມານ, ຖືກຕ້ອງຕາມຈຳນວນພົນທີ່ຂັ້ນເທິງປະກອບໃຫ້. ຖືວ່ານັ້ນກໍເປັນອີກໜຶ່ງວຽກງານການເງິນທີ່ໄດ້ສະຫຼຸບໃນກອງພັນໃຫຍ່ 102 ເຈົ້າ ເພື່ອໃຫ້ບັນດາພະນັກງານນັກຮົບທຸກສະຫາຍໄດ້ຮັບຊາບວ່າຫ່ວງເງິນຕ່າງໆທີ່ໄດ້ມາຈາກຂັ້ນເທິງນັ້ນ ໄດ້ນຳໄປໃຊ້ໃນຫ່ວງໃດແດ່. ເຈົ້າ ທ່ານຜູ້ຊົມ ແລະ ເຮົາມາຕໍ່ກັນທີ່ ປິດຊຸດອົບຮົມຫັດແອບການເມືອງ, ການທະຫານ ແລະ ພະລາທິການເຕັກນິກໃຫ້ກຳລັງທະຫານໃໝ່. ວັນທີ 12 ພຶດສະພາ 2023 ນີ້, ກອງບັນຊາການທະຫານເມືອງໂຂງ ແຂວງຈຳປາສັກ ໄດ້ປິດຊຸດອົບຮົມຫັດແອບການເມືອງ, ການທະຫານ, ພະລາທິການເຕັກນິກໃຫ້ແກ່ກຳລັງທະຫານໃໝ່ ປະຈຳປີ 2022 ໂດຍການເປັນປະທານຂອງສະຫາຍພັນໂທ ສົມບູນ ອະພິສິດ ຄະນະພັກກອງບັນຊາການ, ຫົວໜ້າຫ້ອງເສນາທິການກອງບັນຊາການທະຫານແຂວງຈຳປາສັກ. ການອົບຮົມຫັດແອບໃນຄັ້ງນີ້ ໄດ້ປະຕິບັດຕາມຫຼັກສູດການຮຽນການສອນຕາມແຜນການທີ່ວາງໄວ້. ຈາກນັ້ນໄດ້ມອບໃບຢັ້ງຢືນສຳເລັດການອົບຮົມຫັດແອບໃຫ້ທະຫານໃໝ່ຢ່າງສົມກຽດ. ເຈົ້າ ທ່ານຜູ້ຊົມ ແລະ ນັ້ນກໍແມ່ນຜົນງານອັນໜຶ່ງທີ່ຍິ່ງໃຫຍ່ຂອງບັນດາພະນັກງານນັກຮົບຮຸ່ນສືບທອດ ທີ່ເຂົາເຈົ້າໄດ້ມີຄວາມບຸກບືນຫ້າວຫັນ ຜ່ານຜ່າອຸປະສັກໃນການຈະເປັນພະນັກງານຮຸ່ນສືບທອດ ແລະ ນຳເອົາບົດຮຽນການຮຽນມານີ້ ນຳເຂົ້າໄປຈັດຕັ້ງປະຕິບັດເຂົ້າໃນກົມກອງຂອງຕົນໃຫ້ເກີດປະໂຫຍດສູງສຸດ. ເຈົ້າ ທ່ານຜູ້ຊົມ, ພະນັກງານຮຸ່ນສືບທອດກໍຄືພະນັກງານນັກຮົບໃນຮຸ່ນໃໝ່ນີ້ ກໍຕ້ອງໄດ້ຮຽນເອົາເປັນຄຸນງາມຄວາມດີຂອງພະນັກງານຮຸ່ນກ່ອນ. ເຈົ້າ ອັນໃດທີ່ໂຕເອງບໍ່ຮູ້ກໍສອບຖາມກັບຜູ້ທີ່ເອີ້ນວ່າຜູ້ອາວຸໂສໄດ້ ແລກປ່ຽນຄວາມຮູ້ເຊິ່ງກັນແລະກັນ ເພື່ອນຳພາກົມກອງກ້າວຂຶ້ນສູ່ຄວາມທັນສະໄໝ ແລະ ກ້າວໜ້າຂຶ້ນຢ່າງບໍ່ຢຸດຢັ້ງ. ເຈົ້າ ທ່ານຜູ້ຊົມ, ຕໍ່ໄປເຮົາຈະໃຫ້ບັນດາທ່ານໄດ້ໄປຕິດຕາມຮັບຊົມໜ່ວຍພັກທີ 4 ດຳເນີນກອງປະຊຸມໃຫຍ່ຄັ້ງທີ 5. ໃນວັນທີ 11 ພຶດສະພາ 2023 ນີ້, ໜ່ວຍພັກທີ 4 ທີ່ຂຶ້ນກັບຄະນະພັກຮາກຖານກອງພັນ 227 ກອງພົນທີ 4 ໄດ້ດຳເນີນກອງປະຊຸມໃຫຍ່ຄັ້ງທີ 5 ໂດຍການເປັນປະທານຂອງສະຫາຍພັນໂທ ໄພທອງ ພິມມະຈັນ ເລຂາຄະນະພັກຮາກຖານ ຫົວໜ້າການເມືອງກອງພັນ 227. ໄລຍະ 5 ປີຜ່ານມາ, ຄະນະໜ່ວຍພັກໄດ້ເປັນເຈົ້າການຊີ້ນຳນຳພາສະມາຊິກພັກ ເຊື່ອມຊຶມກຳແໜ້ນແນວທາງແຜນນະໂຍບາຍຂອງພັກລັດ ຕາມຫ້າຫຼັກການ ສາມທິດນຳຂອງພັກ. ພ້ອມນັ້ນໄປຄຽງຄູ່ກັນ ຂໍອະໄພ ໄປຄຽງຄູ່ກັນນັ້ນ, ໜ່ວຍພັກໄດ້ເອົາໃຈໃສ່ວຽກງານເຮັດໃຫ້ສະພາບມີຄວາມສະຫງົບ. ຖືໄດ້ວ່າໃນໄລຍະນີ້ວຽກງານພັກກໍຖືໄດ້ວ່າມີຫຼາຍກົມກອງກໍໄດ້ຈັດຕັ້ງປະຕິບັດ ແລະ ກໍສະຫຼຸບຜົນງານຕ່າງໆໃນໄລຍະທີ່ຜ່ານມາ, ເຊິ່ງໃນນັ້ນແຕ່ລະກົມກອງກໍເຫັນໄດ້ວ່າສະມາຊິກພັກທຸກສະຫາຍກໍເປັນແບບຢ່າງນຳໜ້າ ແລະ ມີການຄົ້ນຄວ້າເອົາຄວາມຮູ້ຄວາມສາມາດ ຫຼືວ່າຄວາມຮູ້ໃໝ່ໆ ເພື່ອນຳມາພັດທະນາກົມກອງຂຶ້ນເລື້ອຍ ໆ. ເຈົ້າ ທ່ານຜູ້ຊົມ, ເຮົາມາຕໍ່ກັນທີ່ຮັບປະກັນການກິນດື່ມໃນບັ້ນຮັບໃຊ້ຊ້ອມຮົບຮ່ວມລາວ-ຈີນ. ສະຫາຍພັນໂທ ສູນທະລາ ພັນທະວົງ ຮອງຫົວໜ້າພະແນກອຸປະໂພກບໍລິໂພກ ກົມອຸປະໂພກບໍລິໂພກ ກົມໃຫຍ່ພະລາທິການກອງທັບ ຮັບຜິດຊອບ ວຽກງານຮັບປະກັນການກິນດື່ມໃນບັ້ນຮັບໃຊ້ຊ້ອມຮົບຮ່ວມລາວ-ຈີນ ໂລ່ກຳບັງມິດຕະພາບ 2023 ແມ່ນວຽກງານໜຶ່ງທີ່ສຳຄັນເພື່ອຮັບປະກັນໃຫ້ແກ່ການຄຸ້ມຄອງທັບ, ລ້ຽງດູທັບ, ແນໃສ່ຮັບປະກັນໃຫ້ພະນັກງານນັກຮົບຫັດແອບຊ້ອມຮົບລາວ-ຈີນ ໄດ້ກິນອີ່ມ, ມີສຸຂະພາບແຂງແຮງ, ກຽມພ້ອມປະຕິບັດໜ້າທີ່ທີ່ການຈັດຕັ້ງຂັ້ນເທິງມອບໝາຍໃຫ້. ສະຫາຍພັນຕີ ນາງ ຈັນສຸກ ແກ້ວວົງສາ ຫົວໜ້າປຸງແຕ່ງພາກສະໜາມ ຮັບຜິດຊອບວຽກງານປຸງແຕ່ງອາຫານຢູ່ພາກສະໜາມ ໃຫ້ຮູ້ຕື່ມວ່າ ສຳລັບເອື້ອຍນ້ອງທີ່ມາປຸງແຕ່ງຈຳນວນ 10 ສະຫາຍ, ເຊິ່ງເອື້ອຍນ້ອງປຸງແຕ່ງທັງໝົດທີ່ມາປະຈຳຢູ່ພາກສະໜາມແມ່ນມາຈາກວິທະຍາຄານນາຍທະຫານບົກກົມມະດຳ. ສ່ວນການປຸງແຕ່ງອາຫານໃນແຕ່ລະມື້ ພວກເຮົາຈະໄດ້ຈັດແບ່ງກັນເປັນຈຸຮັບປະກັນການປຸງແຕ່ງ. ເຈົ້າ ແລະ ອາຫານໃນມື້ໜຶ່ງຈະມີສາມຄາບຕໍ່ມື້ ເຊົ້າ ສວຍ ແລງ ເພື່ອຮັບປະກັນໃຫ້ອ້າຍນ້ອງໄດ້ກິນອາຫານທີ່ສະອາດ, ເຂົ້າສຸກ, ແກງນົວ, ຂົ້ວຫອມ, ພ້ອມທັງຮັບປະກັນຖືກຕາມສຸຂະອະນາໄມ. ເຈົ້າ ແລະ ທັງນີ້ເອື້ອຍນ້ອງປຸງແຕ່ງກໍໄດ້ມີຄວາມເອົາໃຈໃສ່ໃນການຜັດເຊັດບູລະນະ ບໍ່ວ່າຈະເປັນທາງດ້ານ ເຈົ້າ ອຸປະກອນຮັບໃຊ້ຕ່າງໆ ເພື່ອຮັບປະກັນເຮັດໃຫ້ອ້າຍນ້ອງໄດ້ຮັບປະທານອາຫານໄປແລ້ວບໍ່ໃຫ້ມີ ຫຼື ເອີ້ນໄດ້ວ່າເກີດຂຶ້ນມີອາຫານເປັນພິດໃນເວລາປະຕິບັດໜ້າທີ່ນັ້ນ. ເຈົ້າ ເຂົາເຈົ້າກໍໄດ້ເອົາໃຈໃສ່ຢ່າງເຂັ້ມງວດໃນການບົວລະບັດພາຊະນະຕ່າງໆ ເພື່ອໃຫ້ມີຄວາມສະອາດຢູ່ສະເໝີ ແລະ ຮັບປະກັນທາງດ້ານສຸຂະພາບໃຫ້ກັບບັນດາສະຫາຍທີ່ເຂົ້າຊ້ອມຮົບຮ່ວມລາວ-ຈີນໃນຄັ້ງນີ້. ທ່ານຜູ້ຊົມ, ຕໍ່ໄປເຮົາຈະໃຫ້ບັນດາທ່ານໄດ້ໄປຕິດຕາມຮັບຊົມຂ່າວຄະນະແພດມໍລະສຸມໂຮງໝໍສູນກາງ 103 ກອງທັບ ສາມາດກອບກູ້ເອົາຊີວິດຄົນເຈັບແພ້ຢາຂັ້ນຮຸນແຮງ. ສະຫາຍພັນໂທ ດອກເຕີ ນາງ ສະວີວັນ ທອງຄຳພາ ຊ່ຽວຊານຊັ້ນໜຶ່ງ ຫົວໜ້າພະແນກມໍລະສຸມ ໂຮງໝໍສູນກາງ 103 ກອງທັບ ໃຫ້ຮູ້ວ່າ ໃນທ້າຍເດືອນກຸມພາ 2023 ໂຮງໝໍສູນກາງ 103 ກອງທັບ ໄດ້ຮັບຄົນເຈັບສົ່ງຕໍ່ມາຈາກໂຮງໝໍແຂວງຫຼວງພະບາງ ເປັນເພດຊາຍອາຍຸ 34 ປີ ອາຊີບກຳມະກອນ. ຄົນເຈັບມາໃນສະພາບບໍ່ຮູ້ສະຕິ, ກະວົນກະວາຍ, ຮ້ອງຄວນຄາງດ້ວຍຄວາມເຈັບປວດ, ອິດເມື່ອຍ, ຫາຍໃຈຫອບ, ຜິວໜັງທົ່ວຮ່າງກາຍໄດ້ລອກອອກເກືອບໝົດ. ອາການໃນເບື້ອງຕົ້ນແມ່ນໜັກສົມຄວນ. ທີມງານແພດໝໍໄດ້ເອົາໃຈໃສ່ດ້ວຍຄວາມຮັບຜິດຊອບສູງ, ທຸກຂັ້ນຕອນຕ້ອງຢູ່ໃນສະພາບເລັ່ງດ່ວນ ແລະ ຕິດຕາມອາການຢ່າງໃກ້ຊິດ. ໃນເບື້ອງຕົ້ນ, ຜ່ານການປິ່ນປົວ, ຄົນເຈັບເລີ່ມຕອບຮັບ, ຄົນເຈັບເລີ່ມຮູ້ເມື່ອຄີງ, ສະພາບຜິວໜັງເລີ່ມແຫ້ງ ແລະ ປົ່ງໜັງອ່ອນ, ຄ່ອຍໆດື່ມນ້ຳໄດ້ທາງປາກ, ການໃຫ້ອົກຊີຊ່ວຍໄດ້ຫຼຸດລົງ. ຜົນສຳເລັດການເຊີດຊູປິ່ນປົວ ແລະ ບົວລະບັດຄົນເຈັບແພ້ຢາປະເພດຮຸນແຮງນີ້ ແມ່ນຜົນງານຂອງພະແນກທີ່ກ່ຽວຂ້ອງ ແລະ ນ້ຳໃຈຮັບຜິດຊອບສູງຂອງພະນັກງານແພດປະຕິວັດ ໄດ້ສະແດງເຖິງຄວາມຮູ້ຄວາມສາມາດໃນການປະເມີນຕີລາຄາທາງດ້ານການແພດອັນຊັດເຈນ. ເຈົ້າ. ເຈົ້າ, ຖືໄດ້ວ່າເປັນອີກໜຶ່ງວຽກງານ, ວຽກງານແພດໝໍນີ້ກໍເປັນໜຶ່ງວຽກງານທີ່ມີຄວາມສຳຄັນທີ່ຈະຊ່ວຍເຊີດຊູຊີວິດຂອງຄົນເຈັບ ຫຼືວ່າຜູ້ທີ່ໄດ້ຖືກບາດເຈັບຈາກເຫດການຕ່າງໆ ແລະ ໃນກໍລະນີນີ້ຖືວ່າຊົມເຊີຍກັບແພດໝໍທາງໂຮງໝໍ 103 ກອງທັບ ທີ່ເພິ່ນກໍໄດ້ເອົາໃຈໃສ່ ເຈົ້າ ປິ່ນປົວຄົນເຈັບທີ່ມີອາການທີ່ຮຸນແຮງ ອາການແພ້ຢາຂັ້ນຮຸນແຮງນີ້ໃຫ້ມີຊີວິດຕໍ່ໄດ້ອີກ ແລະ ກໍປິ່ນປົວໃຫ້ຫາຍຂາດໄດ້. ເຈົ້າ, ແລະ ການກອບກູ້ເອົາຊີວິດຂອງພໍ່ແມ່ປະຊາຊົນກໍຄືພະນັກງານຂອງພວກເຮົານັ້ນ. ເຈົ້າ. ຈັນຍາບັນຂອງແພດໝໍແມ່ນໄດ້ເຮັດສຸດຄວາມສາມາດ ແລະ ຖືເປັນສິ່ງສຳຄັນທີ່ສຸດໃນການປະຕິບັດໜ້າທີ່ວຽກງານ. ເຈົ້າ, ທ່ານຜູ້ຊົມ, ແລະ ຕໍ່ໄປຈະໃຫ້ບັນດາທ່ານໄດ້ໄປຕິດຕາມຮັບຊົມຂ່າວໜ້າໜັງສືພິມທີ 8 ໜ່ວຍພາກ 2 ຫ້ອງເສນາທິການທະຫານແຂວງໄຊສົມບູນ ດຳເນີນກອງປະຊຸມໃຫຍ່ຄັ້ງທີ 2. ໃນວັນທີ 11 ພຶດສະພາ 2023 ໜ່ວຍພາກ 2 ຫ້ອງເສນາທິການກອງບັນຊາການທະຫານແຂວງໄຊສົມບູນ ໄດ້ດຳເນີນກອງປະຊຸມໃຫຍ່ຄັ້ງທີ 2 ໂດຍການເປັນປະທານຂອງສະຫາຍພັນເອກ ວົງພັນ ດາບຸດດີ ເລຂາຄະນະພັກຮາກຖານ ຫົວໜ້າຫ້ອງເສນາທິການກອງບັນຊາການທະຫານແຂວງໄຊສົມບູນ. ໃນໄລຍະ 5 ປີຜ່ານມາ, ໜ່ວຍພາກ 2 ຫ້ອງເສນາທິການ ໄດ້ຖືເອົາວຽກງານສຶກສາອົບຮົມການເມືອງແນວຄິດ ເປັນປັດໄຈພື້ນຖານ, ເຮັດໃຫ້ສະມາຊິກພັກທຸກສະຫາຍມີສະຕິຕື່ນຕົວ, ເປັນເຈົ້າການໃນການປະຕິບັດຂໍ້ກຳນົດກົດລະບຽບຂອງພັກ, ກົດໝາຍຂອງລັດ ແລະ ບັນດາລະບຽບວິໄນຂອງກອງທັບ, ສ້າງໄດ້ໜ່ວຍພັກໃຫ້ມີຄວາມໜັກແໜ້ນທາງດ້ານການເມືອງແນວຄິດ ແລະ ເຂັ້ມແຂງທາງດ້ານການຈັດຕັ້ງ. ເຈົ້າ ທ່ານຜູ້ຊົມ, ດັ່ງທີ່ເຮົາໄດ້ເວົ້າມາໂດຍຕະຫຼອດ, ສະມາຊິກພັກກໍຕ້ອງເປັນແບບຢ່າງນຳໜ້າໃນທຸກຂົງເຂດວຽກງານ, ບໍ່ວ່າຈະວຽກງານວິຊາສະເພາະ ຫຼື ການປະພຶດຕົນ, ການວາງໂຕໃນສັງຄົມ ຫຼື ຕາມອົງການຈັດຕັ້ງຫຍັງຕ່າງໆ ກໍຕ້ອງເປັນແບບຢ່າງນຳໜ້າໃຫ້ຜູ້ທີ່ເຂົ້າມາໃໝ່ ຫຼືວ່າຜູ້ທີ່ຍັງບໍ່ທັນໄດ້ກ້າວເຂົ້າສູ່ເປັນສະມາຊິກພັກອີກເພີ່ມຕື່ມ. ທ່ານຜູ້ຊົມ, ຕໍ່ໄປເຮົາກໍຈະໃຫ້ບັນດາທ່ານໄດ້ໄປຕິດຕາມຮັບຊົມຂ່າວໜ່ວຍຊາວໜຸ່ມກອງສາລາປານ້ຳຫຸມ ຈັດກອງປະຊຸມໃຫຍ່ຄັ້ງທີ 5. ໃນວັນທີ 12 ພຶດສະພາ 2023 ໜ່ວຍຊາວໜຸ່ມກອງສາລາປາ ຂໍອະໄພ, ກອງສາລາປານ້ຳ ກົມໃຫຍ່ພະລາທິການກອງທັບ ໄດ້ດຳເນີນກອງປະຊຸມໃຫຍ່ຄັ້ງທີ 5 ໂດຍການເປັນປະທານຂອງສະຫາຍພັນເອກ ທອງອ້ວນ ຄຳວັນທອງ ຮອງຫົວໜ້າຫ້ອງການເມືອງກົມໃຫຍ່ພະລາທິການກອງທັບ. 5 ປີຜ່ານມາ, ຄະນະໜ່ວຍຊາວໜຸ່ມໄດ້ຖືເອົາການສຶກສາອົບຮົມການເມືອງນຳພາແນວຄິດເປັນກົກ ຕິດພັນກັບວຽກງານຂະບວນການ, ເວົ້າສະເພາະຂໍ້ກຳນົດກົດລະບຽບຂອງສູນກາງຊາວໜຸ່ມປະຊາຊົນປະຕິວັດລາວວາງອອກຢ່າງເຂັ້ມງວດ. ໜ່ວຍໄດ້ຮັບການຢັ້ງຢືນເປັນໜ່ວຍຊາວໜຸ່ມສີບຸກ, ສະມາຊິກຊາວໜຸ່ມນຳໜ້າສີບຸກ. ເຊິ່ງນັ້ນກໍເປັນຜົນງານທີ່ພົ້ນເດັ່ນຂອງໜ່ວຍຊາວໜຸ່ມຢູ່ກອງສາລາປານ້ຳຫຸມທີ່ໄດ້ຮັບການຍ້ອງຍໍ, ເຊິ່ງກໍໄດ້ມາຈາກການທີ່ບັນດາສະຫາຍທຸກສະຫາຍກໍໄດ້ປະຕິບັດຕົນຢູ່ໃນຂໍ້ກຳນົດກົດລະບຽບຕ່າງໆ ທີ່ທາງສູນກາງຊາວໜຸ່ມປະຊາຊົນປະຕິວັດລາວວາງອອກໄດ້ຢ່າງເຂັ້ມງວດນັ້ນເອງ. ເຈົ້າ, ທ່ານຜູ້ຊົມ, ຕໍ່ໄປຈະໃຫ້ບັນດາທ່ານມາຮັບຊົມຂ່າວ ກອງພັນ 13 ກອງພັນໃຫຍ່ 501 ກັບບ້ານໜອງຫໍ ແລກປ່ຽນບົດຮຽນແຮກສ່ຽວນຳກັນ. ວັນທີ 9 ພຶດສະພາ 2023 ກອງພັນໃຫຍ່ 13 ກອງພັນໃຫຍ່ 501 ກອງພົນທີ 5 ໄດ້ຈັດຕັ້ງກອງປະຊຸມພົບປະແລກປ່ຽນຖອດຖອນບົດຮຽນແຮກສ່ຽວກັບບ້ານໜອງຫໍ ເມືອງຈຳປາສັກ ແຂວງຈຳປາສັກ ໂດຍມີສະຫາຍພັນໂທ ສຸພາບ ບຸດລັງສີ ຫົວໜ້າການເມືອງກອງພັນ 13, ສະຫາຍ ຄຳຫວນ ຫຼວງວິໄລ ນາຍບ້ານບ້ານໜອງຫໍ ເຈົ້າ, ເຊິ່ງໄດ້ຍົກໃຫ້ເຫັນກ່ຽວກັບວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ການພັດທະນາເສດຖະກິດ, ວັດທະນະທຳສັງຄົມໃນຊຸມປີຜ່ານມາ, ໄດ້ສຸມໃສ່ການປັບປຸງກົມກອງໃຫ້ມີຄວາມເຂັ້ມແຂງ, ເອົາໃຈໃສ່ແກ້ໄຂຊີວິດການເປັນຢູ່ຂອງນາຍ ແລະ ພົນທະຫານໃຫ້ດີຂຶ້ນ, ບົນຈິດໃຈເພິ່ງຕົນເອງ, ກຸ້ມຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງ. ເພີ່ມທະວີການຮ່ວມມືຮອບດ້ານກັບເພື່ອນມິດຍຸດທະສາດສາກົນ, ກົມກອງໃກ້ຄຽງ ເພື່ອສຸມໃສ່ປະສານສົມທົບແກ້ໄຂຄວາມບໍ່ສະຫງົບທາງດ້ານການເມືອງ, ຄວາມບໍ່ເປັນລະບຽບຮຽບຮ້ອຍ ແລະ ປາກົດການຫຍໍ້ທໍ້ຕ່າງໆ. ເຈົ້າ, ທ່ານຜູ້ຊົມ, ລະຫວ່າງກຳລັງປະກອບອາວຸດຂອງພວກເຮົາກັບອຳນາດການປົກຄອງບ້ານ ແມ່ນໄດ້ມີການປະສານສົມທົບ, ບໍ່ວ່າຈະເປັນທາງດ້ານວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ຖືໄດ້ວ່າສອງກຳລັງຂອງພວກເຮົານີ້ ຖືໄດ້ຄວາມໝາຍຄວາມສຳຄັນ ແລະ ສາມາດຮັບປະກັນໄດ້ຄວາມປອດໄພໃນຂອບເຂດບໍລິເວນທີ່ຕົນຮັບຜິດຊອບ. ເຈົ້າ, ທ່ານຜູ້ຊົມ, ນັ້ນກໍແມ່ນຂ່າວການເຄື່ອນໄຫວພາຍໃນກອງທັບທີ່ເຮົາທັງສອງໄດ້ນຳມາໃຫ້ບັນດາທ່ານໄດ້ຕິດຕາມຮັບຊົມ. ເຈົ້າ. ສ່ວນວ່າຂ່າວອື່ນໆ, ຂ່າວເສດຖະກິດສັງຄົມ ແລະ ກໍຂ່າວກິລາ, ຂ່າວຕ່າງປະເທດໃນໄລຍະຕໍ່ໄປທີ່ຈະມານຳສະເໜີຕໍ່ກັບບັນດາທ່ານ. ເຊິ່ງວ່າໃນໄລຍະນີ້ເຮົາທັງສອງຈະໃຫ້ບັນດາທ່ານໄດ້ໄປພັກຊົມສິ່ງທີ່ໜ້າສົນໃຈຈາກທາງສະຖານີກັນກ່ອນ. ເຈົ້າ. ເມື່ອພວກເຮົາຢູ່ພາຍໃຕ້ຊາຍຄາຂອງສະຖານີໂທລະພາບກອງທັບ, ບໍ່ວ່າຈະໃກ້ ຫຼື ໄກ, ສະດວກ ຫຼື ຫຍຸ້ງຍາກ, ພວກເຮົາກໍພ້ອມທີ່ຈະເດີນທາງໄປເອົາຂໍ້ມູນຂ່າວສານ ເພື່ອໃຫ້ທ່ານຜູ້ຊົມນັ້ນໄດ້ຮັບຊົມທັນເວລາ, ທັນເຫດການ. ເຮົາ ສິບໂທ ວັນນະນີ ໄຊຍະລາດ ມີຄວາມພາກພູມໃຈທີ່ໄດ້ຮັບໃຊ້ປະເທດຊາດ ແລະ ຮັບໃຊ້ປະຊາຊົນ. ພວກເຮົາຄຳນຶງເຖິງຈັນຍາບັນ ແລະ ໜ້າທີ່ຮັບຜິດຊອບສະເໝີ. ຫົວໃຈຫຼັກຂອງການເຮັດວຽກແມ່ນວ່ອງໄວ, ຊັດເຈນ, ຄົບຖ້ວນ ແລະ ຖືກຕ້ອງ. ໂທລະພາບກອງທັບກຳເນີດເຕີບໃຫຍ່, ຂະຫຍາຍໂຕ ຄຽງຄູ່ກັບການພັດທະນາຂອງກອງທັບໃນໄລຍະໃໝ່. ພວກເຮົາມີຄວາມພ້ອມທາງດ້ານບຸກຄະລາກອນ, ອຸປະກອນ ແລະ ຈິດໃຈອັນເປັນໜຶ່ງດຽວໃນການນຳສະເໜີຂ່າວສານ. ການເຄື່ອນໄຫວຂອງກອງທັບປະຊາຊົນລາວກໍຄືປະເທດຊາດ. ພວກເຮົາມີການວາງແຜນ ພັດທະນາປັບປຸງການເຮັດວຽກໃນທຸກໆອາທິດ. ເພື່ອໃຫ້ແນ່ໃຈວ່າທ່ານຜູ້ຊົມຈະໄດ້ຮັບສາລະຄວາມຮູ້ທີ່ຄົບຖ້ວນ ແລະ ຊັດເຈນ. ໂທລະພາບກອງທັບປະຊາຊົນລາວ ມຸ່ງໝັ້ນກ້າວໄກ, ໃສ່ໃຈພັດທະນາວິຊາການ, ຈັນຍາບັນສື່ມວນຊົນ, ຝຶກຝົນທ່ຽງທຳ, ນຳສະເໜີຂໍ້ມູນຂ່າວສານ, ສາລະບັນເທີງ, ວ່ອງໄວ, ທັນສະໄໝ, ບໍລິການຮັບໃຊ້ປະຊາຊົນ. ທ່ານຜູ້ຊົມ ກັບເຂົ້າມາຢູ່ໃນໄລຍະນີ້ ກ່ອນທີ່ຈະໄປຕິດຕາມຮັບຊົມຂ່າວເສດຖະກິດສັງຄົມ, ຂ່າວກິລາ ແລະ ກໍຂ່າວຕ່າງປະເທດນັ້ນ, ເຮົາກໍຍັງມີອີກໜຶ່ງຂ່າວ ເຈົ້າ ເປັນວຽກງານການເຄື່ອນໄຫວພາຍໃນກອງທັບ ທີ່ຈະສືບຕໍ່ໃນການນຳສະເໜີໃຫ້ບັນດາທ່ານໄດ້ຕິດຕາມຮັບຊົມໄປພ້ອມກັນ. ທະຫານເມືອງພຽງ ແຂວງໄຊຍະບູລີ ປິດຊຸດອົບຮົມຫັດແອບການສ້າງບ້ານປ້ອມໝັ້ນ. ໃນວັນທີ 11 ພຶດສະພາ 2023 ກອງບັນຊາການທະຫານເມືອງພຽງ ແຂວງໄຊຍະບູລີ ໄດ້ປິດຊຸດອົບຮົມຫັດແອບການສ້າງບ້ານປ້ອມໝັ້ນສູ້ຮົບເອກະລາດ ໃຫ້ອົງການປົກຄອງບ້ານ, ກຳລັງກອງຫຼອນປ້ອງກັນຄວາມສະຫງົບກຸ່ມບ້ານນ້ຳສົງ ເມືອງພຽງ ແຂວງໄຊຍະບູລີ ໂດຍການເປັນປະທານຂອງສະຫາຍພັນໂທ ບຸນຍາຍ ວົງໂສພາ ຫົວໜ້າກອງບັນຊາການປ້ອງກັນຄວາມສະຫງົບເມືອງພຽງ ແຂວງໄຊຍະບູລີ. ເຊິ່ງວ່າຜ່ານການອົບຮົມຫັດແອບ ສາມາດຕີລາຄາຄວາມຮັບຮູ້ໄດ້ດ້ານການເມືອງແນວຄິດ 95 ສ່ວນຮ້ອຍ, ການທະຫານ 93 ສ່ວນຮ້ອຍ, ດ້ານການບັນຊາຂອງນາຍບ້ານ 50 ສ່ວນຮ້ອຍ, ການບັນຊາຂອງກອງຫຼອນ 90 ສ່ວນຮ້ອຍ, ການບັນຊາຂອງກຳລັງປ້ອງກັນຄວາມສະຫງົບບ້ານ 90 ສ່ວນຮ້ອຍ, ຄວາມຮັບຮູ້ຂອງຂະແໜງການບ້ານ ແລະ ປະຊາຊົນ 90 ສ່ວນຮ້ອຍ. ຖືວ່າເປັນອີກໜຶ່ງວຽກງານທີ່ກຳລັງປະກອບອາວຸດຂອງເຮົາກໍໄດ້ສົມທົບກັບອຳນາດການປົກຄອງບ້ານ ເພື່ອຝຶກຝົນຮ່ຳຮຽນເອົາທາງດ້ານທິດສະດີການເມືອງ, ການທະຫານຕ່າງໆ ເພື່ອກຽມພ້ອມຕອບຕ້ານກັບໄພຕ່າງໆ ທີ່ອາດຈະເກີດຂຶ້ນຈາກກຸ່ມຄົນບໍ່ຫວັງດີຢູ່ພາຍໃນສັງຄົມ. ເຈົ້າ ທ່ານຜູ້ຊົມ ແລະ ເຮົາມາຕໍ່ກັນທີ່ ການຜ່າວົງປິດລ້ອມຂອງກອງພັນທີ 2 ເປັນບາດລ້ຽວສຳຄັນໃຫ້ແກ່ຂະບວນການຫັນທິດຕໍ່ສູ້. ວັນທີ 18 ພຶດສະພາ 1959 ແມ່ນວັນກອງພັນທີ 2 ຂອງຝ່າຍປະເທດລາວ ຜ່າວົງປິດລ້ອມຂອງສັດຕູທີ່ທົ່ງໄຫຫີນ ແຂວງຊຽງຂວາງ ອອກສູ່ຖານທີ່ໝັ້ນຂອງການປະຕິວັດດ້ວຍຄວາມປອດໄພ, ເຊິ່ງເປັນວັນປະຫວັດສາດສຳຄັນຂອງຊາດ, ຂອງພັກ, ຂອງກອງທັບປະຊາຊົນລາວ. ບົນເສັ້ນທາງຜ່າວົງປິດລ້ອມຂອງສັດຕູ, ພະນັກງານນັກຮົບກອງພັນທີ 2 ໄດ້ຜ່ານຜ່າຄວາມຫຍຸ້ງຍາກ, ເສຍສະຫຼະ, ການທົດສອບນານາປະການ, ສ້າງໄດ້ຜົນງານອັນໃຫຍ່ຫຼວງ, ວີລະກຳອັນລ້ຳເລີດ, ສ້າງບາດລ້ຽວປະຫວັດສາດສຳຄັນໃຫ້ແກ່ຂະບວນການຕໍ່ສູ້ຕ້ານການຮຸກຮານຂອງຈັກກະພັດອາເມລິກາ ແລະ ລູກມື, ປະກອບສ່ວນຍາດເອົາໄຊຊະນະຍິ່ງໃຫຍ່ມາໃຫ້ການປະຕິວັດປົດປ່ອຍຊາດ. ເຈົ້າ ແລະ ຜົນງານການເຄື່ອນໄຫວຂອງພະນັກງານນັກຮົບຮຸ່ນກ່ອນນັ້ນ ຖືໄດ້ວ່າເປັນປະຫວັດສາດອັນໜຶ່ງທີ່ພວກເຮົາຄົນຮຸ່ນຫຼັງຄວນຈົດຈຳໄວ້ ແລະ ນຳເອົາມູນເຊື້ອດັ່ງກ່າວນີ້ມາໝູນໃຊ້ໃຫ້ເກີດຜົນປະໂຫຍດສູງສຸດ. ເຈົ້າ ທ່ານຜູ້ຊົມ ແລະ ກໍຕໍ່ໄປເຮົາຈະໃຫ້ບັນດາທ່ານໄດ້ໄປຕິດຕາມຮັບຊົມຂ່າວ ລັດຖະບານລາວ ແລະ ອົດສະຕາລີ ເພີ່ມທະວີຊຸກຍູ້ວຽກງານການສຶກສາຜ່ານງານບີຄວ້າ. ວັນທີ 16 ພຶດສະພາ 2023 ທ່ານນາງເພັນນີ ຂໍອະໄພ ທ່ານນາງ ເພັນນີ ວອງ ລັດຖະມົນຕີກະຊວງການຕ່າງປະເທດແຫ່ງອົດສະຕາລີ ທັງເປັນສະມາຊິກວຸດທິສະພາຂອງລັດຖະສະພາອົດສະຕາລີ ໄດ້ຮ່ວມຢ້ຽມຢາມໂຮງຮຽນປະຖົມສົມບູນນາໄຮດຽວ ເມືອງຈັນທະບູລີ ນະຄອນຫຼວງວຽງຈັນ ແລະ ທ່ານປະລິນຍາເອກ ນາງ ສີສຸກ ວົງວິຈິດ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ທັງສອງທ່ານໄດ້ເຂົ້າຮ່ວມສັງເກດການສອນຫ້ອງຮຽນວິຊາພາສາລາວ ແລະ ວິຊາວິທະຍາສາດ ແລະ ສິ່ງແວດລ້ອມ, ເຊິ່ງໄດ້ນຳໃຊ້ສື່ການຮຽນການສອນຫຼັກສູດຊັ້ນປະຖົມສຶກສາແຫ່ງຊາດສະບັບປັບປຸງໃໝ່ ທີ່ພັດທະນາຂຶ້ນໂດຍສະຖາບັນຄົ້ນຄວ້າວິທະຍາສາດການສຶກສາ ພາຍໃຕ້ການສະໜັບສະໜູນຈາກລັດຖະບານອົດສະຕາລີ. ຖືວ່າເປັນອີກໜຶ່ງວຽກງານທີ່ທັງລັດຖະບານລາວ ແລະ ກໍອົດສະຕາລີໄດ້ຮ່ວມມືກັນໃນການພັດທະນາການສຶກສາໃຫ້ມີບາດກ້າວໃໝ່ ແລະ ມີສິ່ງໃໝ່ໆທີ່ຈະນຳສະເໜີຕໍ່ກັບບັນດານັກຮຽນ ເພື່ອນຳໄປຈັດຕັ້ງປະຕິບັດ ແລະ ເພີ່ມພູນເອົາຄວາມຮູ້ໃໝ່ໆນີ້ ເພື່ອນຳໄປຕໍ່ຍອດໃນການດຳລົງຊີວິດ ແລະ ໃຊ້ເຂົ້າໃນຊີວິດປະຈຳວັນ, ພ້ອມນັ້ນສືບຕໍ່ເຂົ້າໄປໃນການຮຽນໃນລະດັບມະຫາວິທະຍາໄລກັນເພີ່ມຕື່ມ. ເຈົ້າ ທ່ານຜູ້ຊົມ, ແລະ ເຮົາມາຕໍ່ກັນທີ່ເຈົ້າໜ້າທີ່ປ່າໄມ້ສຳເລັດການຮຽນຮູ້ເຕັກນິກການຄຸ້ມຄອງ ແລະ ຊ່ວຍເຫຼືອສັດປ່າ. ເຈົ້າໜ້າທີ່ປ່າໄມ້ຈາກແຂວງຜົ້ງສາລີ, ຫົວພັນ, ຊຽງຂວາງ, ບໍລິຄຳໄຊ ແລະ ຜູ້ຕາງໜ້າຈາກຂະແໜງການທີ່ກ່ຽວຂ້ອງສຳເລັດຊຸດຝຶກອົບຮົມຫົວຂໍ້ ເຕັກນິກການຊ່ວຍເຫຼືອສັດປ່າ ແລະ ວຽກງານການບັງຄັບໃຊ້ກົດໝາຍວ່າດ້ວຍສັດນ້ຳ ແລະ ສັດປ່າ ໃນວັນທີ 10 ພຶດສະພາ 2023 ຢູ່ເມືອງທຸລະຄົມ ແຂວງວຽງຈັນ. ຊຸດຝຶກອົບຮົມກ່ຽວກັບເຕັກນິກການຊ່ວຍເຫຼືອສັດປ່າ ແລະ ວຽກງານການບັງຄັບໃຊ້ກົດໝາຍວ່າດ້ວຍສັດນ້ຳ ແລະ ສັດປ່າ ໄດ້ເລີ່ມຈັດຕັ້ງປະຕິບັດມາແຕ່ປີ 2021 ເປັນຕົ້ນມາ, ໂດຍການຮ່ວມມືກັນລະຫວ່າງກົມກວດກາປ່າໄມ້ ກະຊວງກະສິກຳ ແລະ ປ່າໄມ້ ກັບມູນນິທິອະນຸລັກສັດປ່າລາວ ແລະ ອົງການອະນຸລັກສັດປ່າ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ. ເຈົ້າ ທ່ານຜູ້ຊົມ, ເຮົາມາຕໍ່ກັນທີ່ອົງການອະນາໄມໂລກປະກາດຍຸຕິພະຍາດໂຄວິດ-19 ເປັນເຫດການສຸກເສີນດ້ານສາທາລະນະສຸກ. ເມື່ອບໍ່ດົນມານີ້, ອົງການອະນາໄມໂລກ WHO ໄດ້ປະກາດຍຸຕິພະຍາດໂຄວິດ-19 ເປັນເຫດການສຸກເສີນທາງດ້ານສາທາລະນະສຸກ, ເຖິງວ່າພະຍາດດັ່ງກ່າວຈະບໍ່ເປັນເຫດການສຸກເສີນແລ້ວ, ແຕ່ວ່າເຊື້ອພະຍາດຍັງຢູ່ອ້ອມໂຕພວກເຮົາ. ພະຍາດໂຄວິດ-19 ຍັງແຜ່ກະຈາຍພັນ ແລະ ສາມາດທຳຮ້າຍຊີວິດໄດ້ ແລະ ຍັງເປັນບັນຫາທາງດ້ານສາທາລະນະສຸກທີ່ຮ້າຍແຮງສຳລັບກຸ່ມຄົນທີ່ມີຄວາມສ່ຽງ. ອົງການອະນາໄມໂລກໃຫ້ຮູ້ວ່າ ວັກຊີນຍັງໄດ້ເປັນບຸລິມະສິດທີ່ສຳຄັນ. ທຸກໆທ່ານຄວນຮັບປະກັນວ່າຕົວທ່ານເອງໄດ້ຮັບວັກຊີນປ້ອງກັນໂຄວິດ-19 ເຂັມພື້ນຖານ ແລະ ເຂັມກະຕຸ້ນທີ 1. ສຳລັບບຸກຄົນທີ່ມີຄວາມສ່ຽງສູງ, ພວກເຮົາແນະນຳໃຫ້ສັກຢາເຂັມກະຕຸ້ນທີ 2 ຕື່ມອີກ. ເຈົ້າ, ແລະ ໃນການດຳລົງຊີວິດໃນແຕ່ລະວັນ, ເຖິງວ່າເຊື້ອພະຍາດໂຄວິດ-19 ຈະບໍ່ເປັນທີ່ແຜ່ລາມຫຼາຍກໍຕາມ ແລະ ກໍບໍ່ເປັນທີ່ໜ້າຢ້ານກົວເໝືອນແຕ່ກ່ອນ, ແຕ່ພວກເຮົາກໍຄວນດຳລົງຊີວິດໃນແຕ່ລະວັນ, ຄວນດຳລົງຊີວິດມີສະຕິ. ແລ້ວກໍຖ້າຫາກວ່າທ່ານໃດຍັງບໍ່ໄດ້ຮັບການສັກເຂັມກະຕຸ້ນຕາມການແນະນຳຂອງອົງການອະນາໄມໂລກ, ກໍໃຫ້ຮີບຮ້ອນເພື່ອເປັນການຮັກສາຊີວິດຂອງທ່ານເອງ. ເຈົ້າ, ຖືໄດ້ວ່າເປັນການປ້ອງກັນເມື່ອເກີດມີການແຜ່ລະບາດອີກຄັ້ງໜຶ່ງ, ເຈົ້າ, ກໍຈະສາມາດປ້ອງກັນພະຍາດດັ່ງກ່າວໄດ້, ບໍ່ໃຫ້ແຜ່ລາມໄປເປັນວົງກວ້າງ. ທ່ານຜູ້ຊົມ, ຕໍ່ໄປເຮົາຈະໃຫ້ບັນດາທ່ານໄດ້ມາຕິດຕາມຮັບຊົມຂ່າວກິລາ, ເຊິ່ງວ່າໃນວົງຈອນກິລານີ້ເຮົາກໍຈະຈັບເປັນຂ່າວຂອງຫວຽດນາມ ດັບຝັນມຽນມາໄດ້ຫຼຽນຄຳເຕະບານຍິງຊີເກມສະໄໝທີ 4 ຕິດຕໍ່ກັນ. ທັບນັກກິລາເຕະບານຍິງທີມຊາດຫວຽດນາມຍັງສ້າງຜົນງານໄດ້ຢ່າງໂດດເດັ່ນ ສົມສາຍາແຊ້ມເກົ່າ ຫຼັງຮອບຊິງຊະນະເລີດເອົາຊະນະທີມຊາດມຽນມາ 2 ຕໍ່ 0 ປະຕູ, ໄດ້ແຊ້ມໄປຄອງໄດ້ສຳເລັດເປັນສະໄໝທີ 4 ຕິດຕໍ່ກັນ ແລະ ເປັນແຊ້ມສູງສຸດສະໄໝທີ 8 ໃນການແຂ່ງຂັນເຕະບານຍິງທີ່ງານມະຫະກຳກິລາຊີເກມຄັ້ງທີ 32 ທີ່ປະເທດກຳປູເຈຍເປັນເຈົ້າພາບ. ຂະນະທີ່ທີມຊາດໄທໄລ່ຖະຫຼົ່ມທີມຊາດກຳປູເຈຍເຈົ້າພາບ 6 ຕໍ່ 0 ປະຕູ, ໄດ້ຫຼຽນທອງໄປຄອງ. ການແຂ່ງຂັນເຕະບານຍິງຮອບຊິງຊະນະເລີດໄດ້ມີຂຶ້ນໃນຕອນແລງວັນທີ 15 ພຶດສະພາ 2023 ທີ່ສະໜາມໂອລິມປິກສະເຕດຽມ. ທີມຊາດຫວຽດນາມ ແຊ້ມເກົ່າ 7 ສະໄໝ ກໍໄດ້ອີກໄປສະໄໝໜຶ່ງເປັນ 8 ສະໄໝ, ເຊິ່ງວ່າການແຂ່ງຂັນໃນງານມະຫະກຳກິລາຊີເກມຄັ້ງທີ 32 ທີ່ກຳປູເຈຍກໍໄດ້ຈົບລົງຢ່າງເປັນທາງການໃນວັນທີ 17 ພຶດສະພາ 2023 ທີ່ຜ່ານມານີ້. ເຈົ້າ, ທ່ານຜູ້ຊົມ, ແລະ ເຮົາມາຕໍ່ກັນທີ່ປະຕິກິລິຍາຂອງປະເທດໃນອາຊີຕາເວັນອອກສຽງໃຕ້ ຫຼັງຈາກ WHO ປະກາດຍຸຕິພາວະສຸກເສີນພະຍາດໂຄວິດ-19. ສຳນັກຂ່າວຫວຽດນາມ ນິວໄລ ລາຍງານໃນວັນທີ 17 ພຶດສະພານີ້ວ່າ ບັນດາປະເທດໃນອາຊີຕາເວັນອອກສຽງໃຕ້ ເປັນຕົ້ນແມ່ນອິນໂດເນເຊຍ ແລະ ຟີລິບປິນ ພວມມີການດັດປັບພາຍຫຼັງໄດ້ຮັບແຈ້ງການຂອງອົງການອະນາໄມໂລກ WHO ປະກາດຍຸຕິພາວະສຸກເສີນສຳລັບພະຍາດລະບາດໂຄວິດ-19. ເຈົ້າ ທ່ານຜູ້ຊົມ, ນັ້ນກໍແມ່ນຂ່າວສານຈາກຕ່າງປະເທດ, ເຊິ່ງວ່າເຮົາກໍຍັງຈະສືບຕໍ່ໃນການນຳສະເໜີຂ່າວສານຢູ່ທາງຕ່າງປະເທດໃຫ້ບັນດາທ່ານໄດ້ຕິດຕາມຮັບຊົມ. ໄປຕິດຕາມຮັບຊົມຂ່າວບັນດາໂຄງການເສັ້ນທາງດ່ວນ ສ້າງການເຊື່ອມຕໍ່ ແລະ ຍູ້ໜູນການພັດທະນາເສດຖະກິດປະເທດຫວຽດນາມ. ບັນດາຄາດໝາຍພັດທະນາໄດ້ວາງອອກໃນມະຕິກອງປະຊຸມໃຫຍ່ຄັ້ງທີ 18 ຂອງພັກຄອມມູນິດຫວຽດນາມ ສືບຕໍ່ຢືນຢັນການສ້າງລະບົບພື້ນຖານໂຄງລ່າງຢ່າງຄົບຊຸດ ແມ່ນໜຶ່ງໃນສາມເສົາຄ້ຳບຸກທະລຸຍຸດທະສາດ. ສະນັ້ນ, ການສ້າງພື້ນຖານໂຄງລ່າງຄົມມະນາຄົມຂົນສົ່ງດ້ວຍທິດນຳໄປກ່ອນເພື່ອເປີດທາງ ຖືວ່າແມ່ນຍຸດທະສາດປາຍແຫຼມກະໂດດຂັ້ນ ບຸລິມະສິດແຖວໜ້າຂອງຫວຽດນາມ. ເລື່ອງພັດທະນາລະບົບເສັ້ນທາງດ່ວນຢ່າງຄົບຊຸດ ໄດ້ປະກອບສ່ວນຊຸກຍູ້ເສດຖະກິດສັງຄົມ, ຍົກສູງກຳລັງຄວາມສາມາດແກ່ງແຍ່ງແຫ່ງຊາດ, ລົບລ້າງຄວາມອຶດຫິວ, ຫຼຸດຜ່ອນຄວາມທຸກຍາກ. ທ້າຍເດືອນເມສາ, ສອງໂຄງການນ້ອຍຂອງໂຄງການເສັ້ນທາງດ່ວນເໜືອໃຕ້ໄລຍະທີ 1 ລວມມີ ມາຍເຊິນ ເສັ້ນທາງຫຼວງເລກທີ 45 ເຊື່ອມຕໍ່ນິງບິງກັບແທງຮົວ ແລະ ຟານທຽດ ຍາວໃຫຍ່ ໄດ້ເປີດນຳໃຊ້. ປັດຈຸບັນ, ບັນດາອົງການຫົວໜ້າໃນຂະແໜງຄົມມະນາຄົມ ພ້ອມກັບບັນດາວິສາຫະກິດ, ນັກປະມູນ, ພວມທັງຕັ້ງໜ້າຜັນຂະຫຍາຍບັນດາໂຄງການໄລຍະທີ 2 2021 ຫາ 2025 ມີຄວາມຍາວເກືອບ 724 ກິໂລແມັດ. ນັ້ນກໍຄືຂ່າວສານຈາກທາງຫວຽດນາມທີ່ເວົ້າເຖິງພື້ນຖານໂຄງລ່າງ, ໂດຍສະເພາະກໍແມ່ນການພັດທະນາເສັ້ນທາງດ່ວນ ເພື່ອໃຫ້ມີຄວາມສະດວກສະບາຍ ຕອບສະໜອງກັບສັງຄົມໃນການຂົນສົ່ງ ຫຼື ການໄປມາຫາສູ່ນັ້ນເອງ. ເຈົ້າ ທ່ານຜູ້ຊົມ, ຈາກສະພາບດິນຟ້າອາກາດໃນປັດຈຸບັນ, ບໍ່ວ່າຢູ່ໃນປະເທດຂອງພວກເຮົາ ກໍຄືປະເທດເພື່ອນມິດໃກ້ຄຽງ, ຫຼາຍທ້ອງຖິ່ນຂອງມຽນມາໄດ້ຮັບຜົນກະທົບຈາກພາຍຸໄຕ້ຝຸ່ນໂມຈາ. ຕາມຂ່າວສານຊິນຫົວລາຍງານວ່າ ວັນທີ 16 ພຶດສະພານີ້ ຕອນທ່ຽງວັນທີ 14 ພຶດສະພາ ຕາມເວລາທ້ອງຖິ່ນ, ພາຍຸໄຕ້ຝຸ່ນຂະໜາດໃຫຍ່ໂມຈາໄດ້ພັດເຂົ້າລັດຍະໄຂ່ ທາງພາກຕາເວັນຕົກມຽນມາ, ເຊິ່ງມີຄວາມໄວລົມຫຼາຍກວ່າ 200 ກິໂລແມັດຕໍ່ຊົ່ວໂມງ. ໃນເວລາພັດຂຶ້ນຝັ່ງ, ຄວາມແຮງຂອງພາຍຸບໍ່ພຽງແຕ່ເຮັດໃຫ້ແຄມຝັ່ງທະເລລັດຍະໄຂ່ເກີດຝົນຕົກໜັກ ແລະ ຂຶ້ນຟອງທະເລຂະໜາດໃຫຍ່ເທົ່ານັ້ນ, ທ້ອງຖິ່ນຕ່າງໆໃນທົ່ວປະເທດມຽນມາກໍໄດ້ຮັບຜົນກະທົບຈາກພາຍຸໄຕ້ຝຸ່ນດັ່ງກ່າວເຊັ່ນດຽວກັນ. ເຈົ້າ ທ່ານຜູ້ຊົມ, ນັ້ນກໍແມ່ນຂ່າວຕ່າງປະເທດທີ່ເວົ້າກ່ຽວກັບສະພາບດິນຟ້າອາກາດ. ດັ່ງທີ່ພວກເຮົາໄດ້ລາຍງານ ແລະ ກໍຝາກເຕືອນກັບທ່ານຜູ້ຊົມຢູ່ຕະຫຼອດເວລາ, ການຮັກສາສະພາບດິນຟ້າອາກາດໃຫ້ມີຄວາມສົມບູນນັ້ນ ຖືວ່າເປັນອີກສິ່ງໜຶ່ງທີ່ມີຄວາມຈຳເປັນ. ເຈົ້າ ເພາະວ່າໄພທຳມະຊາດເປັນສິ່ງທີ່ອັນຕະລາຍ. ດັ່ງນັ້ນ ເຮົາທຸກຄົນກໍຄວນທີ່ຈະຮັກສາສະພາບແວດລ້ອມ. ງ່າຍໆ ຖ້າວ່າຢູ່ບ້ານເຮືອນຕ່າງໆ, ບັນດາທ່ານກໍມ້ຽນມັດເຄື່ອງຂອງ ຫຼືວ່າບໍ່ຖິ້ມຂີ້ເຫຍື້ອຊະຊາຍ. ເຈົ້າ ສິ່ງທີ່ສຳຄັນກໍບໍ່ຈູດຂີ້ເຫຍື້ອຊະຊາຍ ທີ່ຈະເຮັດໃຫ້ສະພາບດິນຟ້າອາກາດນັ້ນມີຄວາມປ່ຽນແປງໄປຫຼາຍກວ່ານີ້. ທ່ານຜູ້ຊົມ, ແລະ ກໍມາຮອດນີ້ ເວລາຂອງທາງຮູ້ເຫັນປະເດັນຂ່າວກໍໄດ້ໝົດລົງພຽງເທົ່ານີ້. ເຮົາທັງສອງພ້ອມດ້ວຍທີມງານລາທ່ານຜູ້ຊົມໄປກ່ອນ, ແຕ່ວ່າທ່ານສາມາດຕິດຕາມຮັບຊົມຂ່າວສານຍ້ອນຫຼັງໄດ້ທີ່ Facebook LATV ແລະ YouTube LATV. ສຳລັບມື້ນີ້ ສະບາຍດີ. ສະບາຍດີ.